ສະບາຍດີທຸກຄົນ, ຄລິບນີ້ຈະມາຕອບຄຳຖາມຂອງ FC ທ່ານໜຶ່ງ ເພິ່ນຖາມມາວ່າ ລົດສູນລາວກັບສູນຫວຽດນີ້ຕ່າງກັນແນວໃດເນາະ. ຕໍ່ກັບຄຳຖາມນີ້ ຂ້າພະເຈົ້າຂໍແລກປ່ຽນຕາມປະສົບການຕົວຈິງນີ້. ຜ່ານມາແມ່ນພວກເຮົາເຄີຍຊື້ຂາຍ ມັນຈະມີເປັນ All New Revo Vigo ເນາະ, ສ່ວນລຸ້ນອື່ນໆ ຍົກຕົວຢ່າງວ່າຄືພວກ Chev ກະບະ Ford ບໍ ລຸ້ນອື່ນໆ ທີ່ມັນພວກເຮົາບໍ່ໄດ້ເອົາເຂົ້າມາ. ສະນັ້ນ ພວກເຮົາບໍ່ເຫັນຄວາມແຕກຕ່າງກັນຫຼາຍເນາະ, ພຽງແຕ່ວ່າຈະມາເວົ້າໃນແງ່ຂອງອັນສິ່ງທີ່ພວກເຮົາເຫັນນັ້ນ. ຕະກຸນ Vigo ນີ້ແທບວ່າຄືກັນແລ້ວເນາະ, ສ່ວນ Revo ນີ້ແມ່ນມີບາງລຸ້ນບາງຄັນນີ້ຈະເປັນຊາຍເດີມ, ພຽງແຕ່ວ່າມັນຈະເປັນໂຕທຳມະດາເນາະ, ມັນບໍ່ມີອອບຊັນຫຼາຍຄືກັບສູນລາວນີ້. ຖ້າທຽບກັບສູນລາວນີ້ ຖ້າວ່າເປັນສູນລາວນີ້ ໂຕ 4 Wheel ແມ່ນຈະມີອອບຊັນເຕັມເນາະ, ໂດຍສະເພາະຈະເປັນໂຕ G ເລີຍ, ຈະມີອັນປຸ່ມຫຼິ້ນເປັນເບາະໄຟຟ້າ ແລະອັນແອຈະເປັນລະບົບແອໂອໂຕ້. ສ່ວນມາທາງເມືອງຫວຽດນີ້ ມັນມີເປັນແອທຳມະດາເປັນປຸ່ມບິດເນາະ, ແລ້ວກໍນອກຈາກນັ້ນກໍເປັນເບາະທຳມະດານັ້ນ, ຖືວ່າເປັນອອບຊັນມັນຈະຕ່ຳກວ່າໜ້ອຍໜຶ່ງ. ແຕ່ວ່າມັນກໍບໍ່ໝາຍຄວາມວ່າທຸກຄັນມັນຈະເປັນຄືກັນເບິດ. ອາດຈະຍ້ອນວ່າມັນມີຫຼາຍອອບຊັນໃຫ້ເຮົາເລືອກເນາະ, ເບື້ອງຫວຽດມີຫຼາຍອອບຊັນຫຼາຍກວ່າ. ສ່ວນເບື້ອງລາວນີ້ສ່ວນຫຼາຍມັນຈະມີອອບຊັນດຽວ, ຍົກຕົວຢ່າງຄືພວກຊາຍເດີມນີ້ມີອອບຊັນດຽວເລີຍ, ກໍຄືຕົວອອບຊັນຕົວເຕັມເລີຍເນາະ, ຕົວ G ເລີຍ. ສຳລັບ All New ນີ້ແມ່ນອັນ ພວກເຮົາມາກໍປະມານສາມສີ່ຄັນນີ້ແຫຼະ, ກໍອອບຊັນນີ້ໂດຍລວມແມ່ນຄືກັນເນາະ, ມັນບໍ່ຕ່າງກັນເລີຍ. ສ່ວນຫຼາຍມັນຈະເປັນສະເປັກດຽວກັນເລີຍ. ສະນັ້ນ ຖ້າວ່າຜູ້ໃດທີ່ເຫັນຈຸດແຕກຕ່າງກັນຫຼາຍກວ່ານີ້ ກໍສາມາດຄອມເມັນແລກປ່ຽນນຳກັນໄດ້ເນາະ. ຂໍຂອບໃຈ.